ຈັ່ງຊີ້ແຫຼະພີ່ນ້ອງເອີຍ. ງວດຕໍ່ໄປກໍຊິໄດ້ເອົາເກືອແປ້ງນົວ ເອົາແຜ່ນບັດເນາະ ມາໃຫ້ເພິ່ນ ເພິ່ນວ່າຢາກໄດ້ແຜ່ນບັດມາປົກນີ້ ເພາະເພິ່ນເປັນຜູ້ເຖົ້າຜູ້ແກ່ແລ້ວ ມັນຄ່ອນຂ້າງຈະຍາກແຫຼະພີ່ນ້ອງເອີຍ. ອັນນີ້ແບບດັ້ງເດີມເດ້ພີ່ນ້ອງເອີຍ. ແມ່ເດີ ລູກຊິໄດ້ກັບກ່ອນນະແມ່ເດີ ດູແລຕົວເອງໃຫ້ດີເດີ. ໂດຍ ເຊັ່ນກັນແມ່ເອີຍ ຂອບໃຈເຊັ່ນກັນ. ແລ້ວວັນນັ້ນລູກມາຕື່ມເດີ ຮັກສາຕົວເອງໃຫ້ດີເດີ ແຂງແຮງຢູ່ນຳເມືອງເຈົ້າ ບໍ່ເຈັບບໍ່ເປັນຕິ ບໍ່ເປັນຫຍັງເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ເດີນທາງກັບບ້ານ ເພື່ອກັບໄປກຽມ ຖືວ່າແມ່ເຖົ້າມີເພິ່ນຝາກເງິນໄປ 100,000 ກີບພີ່ນ້ອງ ໄປຊື້ເກືອແປ້ງນົວເນາະ ມາໃຫ້ເພິ່ນ ເພາະວ່າຄັ້ງນີ້ພາລະກິດຂອງບ່າວບຸນນຳໄດ້ມາຄັ້ງນີ້ກໍຄືມາສົ່ງເຂົ້າສານ ອັນທີໜຶ່ງ ອັນທີສອງ ມາແປງນ້ຳ ບ່ອນອາບນ້ຳ ບ່ອນຕັກນ້ຳ ກໍຖືວ່າສຳເລັດ ຕົວທີສາມ ກໍຖືວ່າຈະມາດູແລເຈົ້າໝາ ກໍຊິວ່າໝາບໍ່ຢູ່ ອັນທີສີ່ ຟືນພີ່ນ້ອງເນາະ ຟືນກໍຖືວ່າບໍ່ໄດ້ພີ່ນ້ອງ ເພາະວ່າບໍ່ສຳເລັດ ເພາະວ່າບໍ່ມີພີ່ນ້ອງ ບໍ່ມີ ກະເລັກໆນ້ອຍໆ ກໍໃຫ້ເຂົາເຈົ້າໝຸ່ນຊອກເອົາເນາະ ເຂົາເຈົ້າມັກແບບນີ້ເດ້ ວິຖີຊີວິດຂອງເຂົາແຫຼະພີ່ນ້ອງເອີຍ. ອາດຈະ ບ່າວບຸນນຳກໍສຸດທີ່ແລ້ວ ເອົາເຂົ້າເອົານ້ຳມາໄວ້ແລ້ວ ຕອນນີ້ເພິ່ນກໍແຕ່ງຢູ່ຄົວກິນ ພີ່ນ້ອງເອີຍ ຕົ້ມຊີ້ນຕົ້ມຫຍັງນີ້ແຫຼະ. ນີ້ຢູ່ກິນນອນແບບນີ້ ໂອ້ຍ ແມ່ເຖົ້າມີເອີຍ ຟືນເຂົາໝົດ ເຂົາເຈົ້າໜ້າຈະມາເອົາຢູ່ນີ້ບໍ? ດຽວເປັນຕາດັງກໍດັງໄປແລ້ວແຫຼະເນາະ. ອັນນີ້ແມ່ນອ້າຍເອກ ເພິ່ນມາສົ່ງຂ່າວໃຫ້ບ່າວບຸນນຳພີ່ນ້ອງເອີຍ. ນີ້ ອັນນີ້ມັນຟືນ ເຂົາເຈົ້າໜ້າຈະເອົາມານີ້ໄປດັງຕໍ່. ເອົາ ອັນແມ່ນຫຍັງ ບ່ອນນອນເອີຍ. ຈັ່ງຊີ້ແຫຼະພີ່ນ້ອງເອີຍ. ງວດຕໍ່ໄປກໍຊິໄດ້ເອົາເກືອແປ້ງນົວ ເອົາແຜ່ນບັດເນາະ ມາໃຫ້ເພິ່ນ ເພິ່ນວ່າຢາກໄດ້ແຜ່ນບັດມາປົກນີ້ ເພາະເພິ່ນເປັນຜູ້ເຖົ້າຜູ້ແກ່ແລ້ວ ມັນຄ່ອນຂ້າງຈະຍາກແຫຼະພີ່ນ້ອງເອີຍ. ອັນນີ້ແບບດັ້ງເດີມເດ້ພີ່ນ້ອງເອີຍ ເຫັນບໍ່? ແບບດັ້ງເດີມອີ່ຫຼີພີ່ນ້ອງເອີຍ. ຫາໃຊ້ບໍ່ໄດ້ອີກລະ ທີ່ຈະມາເຫັນແບບດັ້ງເດີມແບບນີ້ເນາະ. ອັນນີ້ເກົ່າລະ ຄັນເຂົາມາເຂົາກໍຈະປົກ ປົກ ປົກ. ຖືວ່າມື້ນີ້ພີ່ນ້ອງ ມື້ນີ້ຈະມີຕາມການສົ່ງຂ່າວ ກໍຈະມີທາງຫົວໜ້າເຜົ່າເນາະ ມີບ່າວນູນ ມີພໍ່ບຸນໄທ ມີນ້ອງມຸກ ນ້ອງຈອມ ນ້ອງຍົງ ຈະໄດ້ເດີນທາງອອກມາແຕ່ປ່າພຸ້ນລະ ພາກັນເອົາຊີ້ນເອົາເນື້ອທີ່ວ່າເຂົາເຈົ້າຫາກິນໄດ້ມາເນາະ ມາຂາຍມາກິນກັນ. ມາກໍໜ້າຈະມາພັກຢູ່ນີ້ແຫຼະ ເບິ່ງນີ້ນະ ພໍ່ບຸນໄທຫົວໜ້າເພິ່ນ ໜ້າຈະພັກຢູ່ນີ້. ອ້າຍນູນ ນ້ອງຈອມ ນ້ອງຍົງ ຈະພັກຢູ່ນີ້ ເບິ່ງນີ້. ຕອນນີ້ເປັນບ່ອນພັກຂອງນ້ອງມຸກ ນ້ອງຈອມ ນ້ອງຍົງ ມາຕອນນັ້ນ ອ້າຍນູນ ອີ່ຫຍັງຕ່າງນີ້ ຢູ່ແບບນີ້ເລີຍ. ກໍເປັນຫ່ວງລາວຢູ່ພີ່ນ້ອງ ແຕ່ວ່າຄິດຈັ່ງໃດເຂົາມັກແບບນີ້ ເຂົາມັກເດ້ ຈຳເປັນແລ້ວແມພີ່ນ້ອງ ມາຊອກຟືນຊອກລົວ ບໍ່ມີພີ່ນ້ອງ ປຽກເບິດເນາະ. ປຽກໝົດ ຊອກໃສກໍບໍ່ມີ ມີແຕ່ແມ່ນໂດກໄມ້ນີ້ກໍບໍ່ເປັນຕາດັງແລ້ວແບບນີ້. ຊອກໝົດລະບໍ່ມີພີ່ນ້ອງ. ອັນນີ້ບ່ອນອາບນ້ຳກໍແປງໃຫ້ລະເນາະ ບ່ອນອາບນ້ຳ ບ່ອນກິນນ້ຳ ແປງໃຫ້ເພິ່ນໝົດລະ. ເປັນຕາງຶດພີ່ນ້ອງເນາະ ຫົດນ້ຳກໍໄຫຼເປັນປົກກະຕິລະ. ເຊີລະເດ້. ງຶດແຕ່ຫ້ອຍນີ້ລະ ລົງເບິ່ງບໍ່ເຫັນ ຕອນໄປມາ ຕອນລາວຈີ່ໃຫ້ເບິ່ງຈຶ່ງເຫັນ. ຢູ່ກັບດົງພົງໄພ ຢູ່ກັບທຳມະຊາດອີ່ຫຼີເລີຍພີ່ນ້ອງເອີຍ. ອັນນີ້ເປັນສອງລັກສະນະເນາະ, ອັນນີ້ລັກສະນະທີ່ຄົນບໍ່ຢູ່, ອັນນີ້ລັກສະນະຄົນທີ່ຢູ່ ແລ້ວກໍການຕໍ່ເຕີມຂອງຄົນທີ່ມາໃໝ່ນີ້. ເມື່ອກ່ອນນາງມົກຫັ້ນລາວ ເຂົາເຈົ້າມາເຕີມໂຕນີ້ເດ້ນີ້ ມີວິຊາເຂົາເຈົ້າເດ້ ແບບຊັນແຮ່ນະພີ່ນ້ອງ ມີການຕໍ່ເຕີມກັນໄດ້. ຄັກຢູ່ແນວນີ້ເນາະ. ບ່າວບຸນນຳຈະໄດ້ໄປກຽມເຄື່ອງກຽມຂອງກ່ອນພີ່ນ້ອງ, ກຽມເດີນທາງ ກຽມຂອບເພິ່ນກ່ອນ. ກຽມເຄື່ອງກ່ອນເດີ. ລູກຈະໄດ້ກຽມເຄື່ອງເມືອກ່ອນເດີ. ເມືອແລ້ວກະມາລອບໜ້າລູກຊິເອົາອັນເພິ່ນຝາກເງິນໄປ 100,000 ກີບພີ່ນ້ອງເນາະ, 100,000 ກີບ ໄປຊື້ເກືອ ແປ້ງນົວ ໝາກເຜັດ. ຜ້າບັດເອົາບໍ່? ຜ້າບັດນີ້ ຕົວພວກນີ້ ເອົາໜ້ອຍໜຶ່ງ. ເອົາອັນນ້ອຍ ເພິ່ນຢາກໄດ້ອັນນ້ອຍ. ອັນນີ້ເອົາໄວ້ມ້ຽນກິນເດີ ນ້ຳດື່ມ. ແລ້ວນີ້ ເຂົ້ານີ້ເອົາໄວ້ນີ້ ແລ້ວໄປອຸ່ນຕໍ່ເດີ ອຸ່ນກິນເດີ. ຮັກສາຕົວເອງໃຫ້ດີ. ຄັນຊິເມືອໄດ້ແລ້ວກໍຄ່ອຍເມືອ. ຖືວ່າຊວນເພິ່ນເມືອແລ້ວພີ່ນ້ອງ ເພິ່ນບໍ່ຢາກກັບເທື່ອ ເພາະເພິ່ນຍັງໄປລໍຫາປູຫາອີ່ຫຍັງຕ່າງ ແລ້ວຈຶ່ງຊິກັບວ່າຊັ້ນ. ກໍຈະໄດ້ກິນເທົ່າໃດພຸ້ນແນ່ ແນວນີ້. ຟືນຫັ້ນລູກຊອກບໍ່ມີ ຟືນນີ້ນະມັນຝົນຕົກ ຕົກປຽກໝົດ. ຝົນຕົກມັນໄຫຼມານີ້ໝົດເລີຍ. ແມ່ນພີ່ນ້ອງ ເປັນຮ່ອງນ້ຳເດ້ ສົມພໍມື້ຄືນ ມື້ຄືນຝົນຕົກແຮງເນາະ ມື້ຄືນນີ້. ເຮັດຊັ້ນນະ ນອນຢູ່ນີ້ເລີຍ ນອນນ້ອຍໆນີ້. ເອີຍ ທຳນີ້ ມີເຮືອນງາມ ມີບ່ອນຢູ່ດີກໍບໍ່ມັກ. ດຽວເພິ່ນກໍມາເລາະມາທ່ຽວ ແລ້ວກໍກັບໄປ. ໃຫ້ມັນເປັນໃບຕອງ. ເປັນກະຮອກ ຜູ້ໃດໃຫ້ກໍອີກ ມາໃຫ້ນີ້ ນີ້ນະ ມີກະຮອກ ມີນົກ. ມີກະຮອກ ແລ້ວກໍນົກ ມີແຕ່ນົກ. ມືດເຂົ້າ ມືດເຂົ້າແລ້ວ ຝົນຊິຕົກຕື່ມແລ້ວພີ່ນ້ອງເອີຍ. ເກືອ ບໍ່ມີເງິນເລີຍໝົດແລ້ວ. ໂລໄປຫາ ໄປໂອ້ລົງໄປ ມັນບໍ່ໄດ້ ໄດ້ບໍ່ໄດ້ເງິນຊື້. ຈັກຊິໄປຈັກເຮັດຈັງ ນີ້ໄດ້ກໍເອົານຳລູກເອີຍ. ເງິນກໍບໍ່ມີ ມັນໄດ້ໄປໝົດ. ໄກ່ ມັນຂຶ້ນພູຮ້ອນ. ຢູ່ຕາມນີ້ແຫຼະ ມັກໄປໆມາໆຕາມນີ້ນີ້ແຫຼະ. ຊິໄປແຖວຫ້ວຍມຽງມັນໄກໂພດ. ໄປຢູ່ບ້ານເພິ່ນບໍ່ມາ. ໄປຢູ່ບ້ານແລ້ວບໍ່ມາແລ້ວແມ່ນບໍ່ບັດນີ້? ຢູ່ປ່າມັນອີ່ມໆກ່ອນຊັ້ນນະ ມັນອີ່ມໆອັນນັ້ນກ່ອນ. ອັນມີເງິນຢາກກິນຂີ້ຄວາຍ ກິນໝູ ກິນໄກ່ ຢາກຖາມ ໃຫ້ໄປຊື້. ຖາມລູກ ຖາມລູກ ແລ້ວລູກໄປຊື້ໃຫ້. ໂອ້ ລາວຈະແຍກໄດ້ແລ້ວເດ້ພີ່ນ້ອງ. ຄັນຢູ່ບ້ານນັ້ນມີເງິນມີຄຳຢາກກິນອັນຊີ້ນງົວຊີ້ນຄວາຍກໍບອກອັນບ່າວບຸນນຳເນາະ ບ່າວບຸນນຳໄປຊື້ໃຫ້. ມີແພດຢູ່ ລູກກໍບໍ່ໄດ້ກິນຫຍັງເລີຍ. ກິນແຕ່ເຂົ້າເວລາບໍ່ແຊບ. ກິນເຂົ້າ ກິນຊີ້ນງົວ ຊີ້ນໄກ່ ຊີ້ນເປັດ ເຮົາຍັງແຊບ. ກິນເຂົ້າເຮົາແຊບ ອັນກິນເວລາເຂົ້າບໍ່ແຊບ. ເພິ່ນວ່າແມ່ເຖົ້າແພດຢູ່ບ້ານກິນເຂົ້າຫຼາຍໆບໍ່ແຊບ ຄືວ່າລະບາງຄັ້ງມັນກະຂອງກິນມັນກະມີ ບາງຄັ້ງກໍບໍ່ມີຫັ້ນແຫຼະພີ່ນ້ອງ. ລາສູງ ລາຍບ້ານລາຍເມືອງ ເຮົາກິນຊີ້ນໝູ ຊີ້ນຄວາຍ ຊີ້ນງົວ ຊີ້ນເປັດ ຊີ້ນໄກ່ ກິນເຮົາສະໜຸກໄປ. ອັນນີ້ກໍລົງມາ ເຮົາທຳ ເຮົາຈວນ ອັນ ເຮົາບໍ່ມີຫາກິນ ເຮົາກໍເປັນຄົນຕົກມາ ໃຈເອົາລະເພິ່ນ ເຮົາໄປຊື້ເອົາຊີ້ນໝູ ກິນຊີ້ນໝູ ເອົາຊີ້ນໝູ ໃຫ້ໄປຊື້ ໄປກິນ ກັບຜັກໄກ່ຟອງໜຶ່ງ ກັບປາຍ່າງ ຍ່າງກໍໄດ້ຟືນ ກິນພຸກໜຶ່ງ ພຸກໜຶ່ງກໍໄດ້ຟືນ. ກິນມາແລ້ວ ກິນມາແລ້ວ ແລ້ວ ເພິ່ນວ່າ ໂຕນັ້ນກໍວ່າບໍ່ໄປ ເອົາ ເຂົາເບິ່ງເຂົາມາ ໂຕນີ້ກໍມາ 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 ໄດ້ເງິນຫຼາຍ ໃຫ້ພວກເຈົ້າ ຫຼາຍເນາະ ມັນເອົາໄປ ໄປຢູ່ເລີຍ ເອົາໄປ ເອົາໄປ ໄປນຳເຂົາ. ເອົາມານອນຕົງນີ້ ເອົາມານອນ ເອົາເຖິງເຊິ່ງ ເອົາເຂົ້າກິນ. ດຽວໄດ້ມາລ້ຽງ. ຍ່າມາຕອນນີ້ ໄປເຮັດໂຕແລ່ນ ກັບໂຕປັບ ກັບໂຕເຕັ້ນ ກັບໂຕກາງ ເຂົາເຮັດໄປ. ເຮັດໃຫ້ມານອນມາລ້ຽງ ໃຫຍ່ຂຶ້ນມາໃຫ້ມັນໄລ່ງົວໄລ່ສັດ ໄດ້ຂອງຢູ່ຂອງກິນຫັ້ນນະ ພີ່ນ້ອງເອີຍ ເຂົ້າມາ. ແນວນັ້ນເດີແມ່ເດີ ລູກຊິໄດ້ກັບກ່ອນເດີແມ່ເດີ ດູແລຕົວເອງໃຫ້ດີເດີ. ໂດຍ ເຊັ່ນກັນແມ່ເອີຍ ຂອບໃຈເຊັ່ນກັນ. ແລ້ວກໍນຳລູກມາຕື່ມເດີ ຮັກສາຕົວເອງໃຫ້ດີເດີ ແຂງແຮງຢູ່ນຳໝູ່ນຳເຈົ້າ ມັນບໍ່ເຈັບບໍ່ເປັນຕິ. ບໍ່ເປັນຫຍັງເນາະ. ເດີ ລູກກັບກ່ອນ ບາຍບາຍເດີ. ພີ່ນ້ອງເອີຍ ບໍ່ຢາກກັບ ບໍ່ຢາກໄກແລ້ວນະ ເລີຍມາ. ອັນນີ້ແຫຼະພີ່ນ້ອງເອີຍເນາະ ຂໍເພິ່ນລະ ຂໍເພິ່ນແລ້ວກະຊິໄດ້ກັບບ້ານກັບເມືອງກັນ. ເພາະເພິ່ນຝາກເງິນມາຈຳນວນ 100,000 ກີບ ໄປຊື້ເກືອແປ້ງນົວ ຊື້ອີ່ຫຍັງຕ່າງໆ ແລ້ວຈະເອົາແຜ່ນບັດມາໃຫ້ເພິ່ນຕື່ມ ຮອບຕໍ່ໄປກັນ. ບາຍບາຍແມ່ ບາຍບາຍເດີ. ຢູ່ຖ້າລູກເດີ ແຂງແຮງເດີ. ນັ້ນລູກມາຫາໃໝ່ເດີ. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເນາະ ເປົ້າໝາຍຂອງເຮົາກໍຄືເດີນທາງກັບບ້ານ. ບັດກັບກໍຄ່ອນຂ້າງຈະໄວເດ້ ເພາະມັນເບົາ ບໍ່ມີອັນຢູ່ອັນກິນ ບໍ່ມີຫຍັງເປມານະ. ເຮົາເປມາກໍຊິໄດ້ມາຫາລາວລະໝົດລະພີ່ນ້ອງ. ກຳລັງຈະເດີນທາງລົງກັບກັນພີ່ນ້ອງ ພົບກັນໃນຕອນຕໍ່ໄປພຸ້ນແຫຼະ. ເພາະມື້ນີ້ບ່າວບຸນນຳອອກໄປບ້ານກໍຊິແມ່ນ ຮອດພຸ້ນກໍຊິແມ່ນກຽມໄປເດີນທາງໄປຢ້ຽມຢາມນ້ອງເຕົ້າເນາະ. ນ້ອງເຕົ້າ ແລ້ວກໍຈະໄດ້ເດີນທາງກັບບ້ານ ໄປພຸ້ນແຫຼະ ໄປນະຄອນຫຼວງວຽງຈັນຕໍ່ ໄປສືບຕໍ່ພາລະກິດດູແລລູກຂອງສາວລີຕໍ່ບາດນີ້. ໂອ້ ນີ້ຝົນຕົກມາແລ້ວ. ດູແລຕົວເອງໃຫ້ດີເດີ ແມ່ຕູ້ເດີ ຂໍໃຫ້ຢູ່ດີມີແຮງ ລໍຖ້າລູກກັບມາ ລູກຈະເອົາສິ່ງທີ່ແມ່ຝາກຝັງໄວ້ ກໍຄືເກືອແປ້ງນົວ ໝາກເຜັດ ຜ້າບັດເນາະ ແລ້ວກໍໄຟສາຍ ມາໃຫ້ເດີ. ຢູ່ລໍຖ້າລູກ ຂໍໃຫ້ເຈົ້າປ່າເຈົ້າເຂົາປົກປັກຮັກສາເບິ່ງແມ່ຕູ້ໃຫ້ແຂງແຮງເດີ. ຮອດເວລາເພິ່ນຫາກຊິກັບເພິ່ນວ່າ ຕອນນີ້ເພິ່ນກໍຍັງຢູ່ກ່ອນ. ອັນນີ້ເປັນເຮືອນເກົ່າຂອງເຂົາເຈົ້າຍ້າຍລະເນາະ. ແນວນີ້ຊິເດ້ພີ່ນ້ອງເອີຍ. ໝາກນີ້ຄັນເດ້ ໝາກນີ້ ຄັນເດ້ ໝາກຫັນຊ້າງເອີ້ນ. ນີ້ງານທີ່ເຂົາເຈົ້າຍົກຍ້າຍ ຫົວໜ້າເຜົ່າ. ໂອ້ ບໍ່ມີຍຸງຈັກໂຕເລີຍພີ່ນ້ອງເອີຍ ຢູ່ກັບຄວັນໄຟ. ນີ້ ນີ້ເປັນເຮືອນເກົ່າທີ່ເຂົາເຈົ້າຢູ່ ແລ້ວກໍຍົກຍ້າຍໄປບ່ອນໃໝ່ເລື້ອຍໆ. ອາວຸດເພິ່ນຫາກິນກໍຍັງຢູ່ນີ້ຢູ່ເດ້ພີ່ນ້ອງເອີຍ. ນີ້ ຕົກຊ້ຳເບິ່ງນັ້ນ. ໂອ້ຍ ແປງໃຫ້ກ່ອນເດີ ເອີຍ. ເຮືອນເກົ່າຫົວໜ້າເຜົ່າ ເຜົ່າບຸນໄທ. ກໍຊິມີແຕ່ແນວນັ້ນລະພີ່ນ້ອງເອີຍເນາະ. ຂອບອົກຂອບໃຈທຸກທ່ານທີ່ຕິດຕາມລາຍການນີ້ແຕ່ຕົ້ນຈົນຈົບພີ່ນ້ອງເອີຍເນາະ. ແລ້ວກໍຂໍໃຫ້ທຸກທ່ານນັ້ນຢູ່ດີມີແຮງ ຢູ່ມີໄຊໄປມີໂຊກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ໄປທາງໃດມາທາງໃດກໍຂໍໃຫ້ຕະຫຼອດປອດໄພ ເຄາະຢ່າສູ່ໄດ້ມາຜ່ານ ມານຢ່າສູ່ໄດ້ມາບຽດ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍ ສຸກໃຈ ທຸກສິ່ງທຸກຢ່າງທີ່ມຸ່ງມາດປາດຖະໜາ ກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາຕາມຈຸດປະສົງທີ່ຄາດຫວັງ ແລະກໍຕັ້ງໃຈໄວ້ດ້ວຍເຖີດເນາະ. ພີ່ນ້ອງເອີຍ ສະເພາະຄລິບນີ້ ບ່າວນຳຈະເດີນທາງກັບບ້ານກ່ອນ ແລ້ວກໍຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ ບ່າວນຳຂໍກ່າວຄຳວ່າ ສະບາຍດີ.